ສະບາຍດີ, ມື້ນີ້ຂ້າພະເຈົ້າຈະມາແນະນຳເທັກນິກການຖອນຮາກ. ການຖອນຮາກ, ຫຼາຍໆຄົນກໍອາດຈະມີບັນຫາເລື່ອງການຖອນຮາກເນາະ, ຖ້າວ່າເຫັນຮາກຂັ້ນສອງ ຫຼືວ່າຮາກຂັ້ນສາມຂຶ້ນມາແລ້ວກໍ ໂອ້ໂຫ ເຈັບຫົວທັນທີເລີຍເນາະ. ຖ້າວ່າເປັນຮາກທີ່ເຮົາສາມາດຖອນໄດ້ໂດຍການຂຶ້ນກຳລັງສອງແບບງ່າຍໆ ຄືຕົວຢ່າງທີ່ຂ້າພະເຈົ້າເອົາມານຳສະເໜີນີ້ເນາະ, ເຊັ່ນຕົວຢ່າງວ່າຮາກຂັ້ນສອງຂອງ 9, ຮາກຂັ້ນສອງຂອງ 16, ຮາກຂັ້ນສອງຂອງ 25, ຮາກຂັ້ນສອງຂອງ 81 ແບບນີ້ເຮົາກໍຊິສາມາດໄດ້ງ່າຍໆເນາະ. ແຕ່ຖ້າວ່າມັນເປັນຮາກຂັ້ນສອງຂອງ 31, 56 ຫຼືວ່າ 46 ເຊິ່ງເປັນຕົວເລກທີ່ເຮົາບໍ່ສາມາດຂຶ້ນກຳລັງສອງໄດ້ ແລ້ວເຮົາຊິແກ້ຈັ່ງໃດບາດນີ້ນະ? ຫຼາຍຄົນກໍອາດຈະມີບັນຫາເນາະ. ຂັ້ນຕອນການແກ້ແບບເກົ່າມັນກໍມີຢູ່ ແຕ່ວ່າມັນກໍເຂົ້າໃຈຍາກໜ້ອຍໜຶ່ງ. ເຊິ່ງວ່າຢູ່ໃນເທັກນິກນີ້ເນາະ ຂ້າພະເຈົ້າຈະມານຳສະເໜີເທັກນິກແບບເຂົ້າໃຈງ່າຍໆ ທີ່ເຮົາສາມາດແກ້ໄດ້, ເຫັນແລ້ວກໍສາມາດແກ້ໄດ້ໂລດເນາະ. ຖ້າວ່າຜູ້ໃດທີ່ເບິ່ງຄລິບວິດີໂອນີ້ຈົບ ການຖອນຮາກກໍຈະບໍ່ເປັນເລື່ອງຍາກອີກຕໍ່ໄປເນາະ. ມາເບິ່ງຕົວຢ່າງທີ່ຂ້າພະເຈົ້າຈະຍົກມາແກ້ໃຫ້ເບິ່ງໃນມື້ນີ້ເນາະ. ສຳລັບຮາກຂັ້ນສອງຂອງ 51 ນີ້ ມັນກະ ຖ້າວ່າເຮົາຊິຄິດໄລ່ຮາກທຳມະດາ ຄືການຂຶ້ນກຳລັງສອງ ມັນກະບໍ່ໄດ້ແມ່ນບໍ່? ສະນັ້ນ ວິທີການແກ້ກໍຄືໃຫ້ເຮົານຶກເຖິງເລກຮາກທີ່ມັນສາມາດຖອນຮາກໂດຍການຂຶ້ນກຳລັງສອງໄດ້. ເລີ່ມຕັ້ງແຕ່ຮາກຂັ້ນສອງຂອງ 4 ກໍຄື 2 ກຳລັງ 2 ແມ່ນບໍ່? 2 ກຳລັງ 3, 2 ກຳລັງ 4, 2 ກຳລັງ 5, 2 ກຳລັງ 6, 2 ກຳລັງ 7, 2 ກຳລັງ 8. ໃຫ້ເຮົານຶກເຖິງພວກນີ້ ຈົນວ່າມັນເຖິງ 51 ບໍ່ໃຫ້ກາຍ 51 ເນາະ. ມີຕັ້ງແຕ່ 5 ຂຶ້ນກຳລັງສອງເປັນ 25 ແມ່ນບໍ່? 6 ຂຶ້ນກຳລັງສອງເປັນ 36 ກໍບໍ່ກາຍກັນເນາະ. ລະ 7 ຂຶ້ນກຳລັງສອງ 49, 8 ຂຶ້ນກຳລັງສອງນີ້ເປັນ 64 ກາຍເນາະ. ສະແດງວ່າເຮົາກໍຈະເອົາຢູ່ໂຕທີ່ມັນໃກ້ຄຽງທີ່ສຸດ ກໍຄື 7 ກຳລັງສອງເທົ່າກັບ 49 ແມ່ນບໍ່? ຫຼັງຈາກທີ່ເຮົາຮູ້ແລ້ວວ່າ 7 ກຳລັງສອງໃກ້ຄຽງທີ່ສຸດ ເຮົາກໍຕັ້ງດ້ວຍ 7 ແມ່ນບໍ່? ເອົາ 7 ມາຕັ້ງໄວ້ກ່ອນ ແລ້ວກໍບວກດ້ວຍ 51 ລົບໃຫ້ກັບ 7 ກຳລັງສອງເທົ່າກັບ 49 ແມ່ນບໍ່? ເຮົາກໍຈະລົບໃຫ້ກັບ 49. ຫຼັງຈາກນັ້ນ ໂຕທີ່ເປັນພູດມັນເດ ໂຕເປັນພູດມັນ ເຮົາກໍເອົາ 7 ນີ້ມາຄູນໃຫ້ກັບ 2 ສະເໝີ. ຖ້າວ່າເປັນຕົວເລກໃດ ເຮົາກໍຈະເອົາຕົວເລກນັ້ນມາຄູນເນາະ. ນີ້ ໂຕນີ້ເປັນເລກ 7 ເປັນເລກ 7 ເຮົາກໍຈະເອົາ 7 ມາຄູນໃຫ້ກັບ 2. ຫຼັງຈາກນັ້ນເຮົາກໍບວກລົບກັນ ຫຼືວ່າຄູນກັນປົກກະຕິ. 7 ນີ້ຕັ້ງໄວ້ກ່ອນ ບວກໃຫ້ກັບ 51 ລົບໃຫ້ກັບ 49 ກໍເຫຼືອຢູ່ 2 ແມ່ນບໍ່? ສ່ວນໃຫ້ກັບ 7 ຄູນໃຫ້ກັບ 2 ເປັນ 14. ຫຼັງຈາກນັ້ນເຮົາກໍຂຶ້ນພູດຮ່ວມ ຂຶ້ນພູດຮ່ວມລະຫວ່າງ 7 ກັບ 2 ສ່ວນ 14 ເນາະ. ເອົາ 7 ຄູນໃຫ້ 4, 7 4 28, 7 1 7 ບວກ 2 ເປັນ 9 ແມ່ນບໍ່? ສະແດງວ່າເຮົາກໍຈະໄດ້ຢູ່ 98 ບວກໃຫ້ກັບ 2 ແມ່ນບໍ່? ສ່ວນໃຫ້ກັບ 14 ເທົ່າກັບ 98 ບວກ 2 ເປັນຢູ່ 100 ແມ່ນບໍ່? ສ່ວນໃຫ້ກັບ 14. ຫຼັງຈາກນັ້ນເຮົາກໍມາຫານປົກກະຕິເນາະ. ເອົາ 100 ຫານໃຫ້ກັບ 14 ມັນຈະໄດ້ຢູ່ເທົ່າໃດ? 7 7 4 28, 98 2 ແມ່ນບໍ່? 9 10 10 ລົບ 10 ລົບ 8 ໄດ້ຢູ່ 2, ເຈີ 1 ມາໃສ່ເປັນ 9, 10 9 ເຈີ 0 ແມ່ນບໍ່? ສະນັ້ນເຮົາກໍຈະເຕີມ 0 ໃສ່ ຈຸດໄວ້ 20 ກໍຈະຢູ່ 1, 14 ໄດ້ຢູ່ 6 ເຕີມ 0 ໃສ່ 6 ເອົາ 3 ໄປເລີຍໄດ້ບໍ່? 3 4 12, 3 1 3, 3 ຍັງບໍ່ໄດ້ເນາະ, 4 4 4 16, 4 1 4 ເປັນ 5 ໂອເຄ ໄດ້ຢູ່ 4, 4 1 4, 4 4 16 ຂຽນ 6 ເຈີ 1, 4 1 4 ເປັນ 5, 56 ເຫຼືອຢູ່ 4 ເຕີມ 0 ເຂົ້າ ເອົາ 3 ໄດ້ບໍ່? 3 4 12 ເຈີ 1, 3 1 3 ກາຍເນາະ, 2 2 4 ເອົາ 2 2 2 4 2 4 8 ເປັນ 8, 2 1 2 28 40 ລົບໄປ 28 ໄດ້ຢູ່ເທົ່າໃດ? 40 10 ໄດ້ຢູ່ 2, ເຈີ 1 ມາໃສ່ເປັນ 3 ໄດ້ຢູ່ 1 12 ໂອເຄ. ເນາະ ມັນບໍ່ສິ້ນສຸດ ສະແດງວ່າເຮົາກໍຈະເອົາຫຼັງຈຸດຢູ່ສາມໂຕ ຫຼືວ່າສີ່ໂຕກໍໄດ້ເນາະ ເອົາສ່ຳນີ້. ສະນັ້ນເຮົາຈະໄດ້ຫຼັງຈຸດຢູ່ 142 ໂອເຄ ເຮົາໄດ້ຄຳຕອບມາແລ້ວວ່າ 100 ຫານໃນ 14 ເທົ່າກັບຢູ່ 7.142 ແມ່ນບໍ່? ບາດນີ້ເຮົາກໍສາມາດສະຫຼຸບໄດ້ວ່າ ຮາກຂັ້ນສອງຂອງ 51 ເທົ່າກັບ 7.142 ສຳລັບການແກ້ວິທີນີ້ເນາະ. ໂອເຄ ເຮົາມາເບິ່ງນຳກັນວ່າ ຮາກຂັ້ນສອງຂອງ 51 ລະຫວ່າງການຄິດໄລ່ແບບນີ້ກັບໃຊ້ຈັກຄິດໄລ່ແລ້ວມັນຊິອອກດຸ່ນດ່ຽງກັນ ຫຼືວ່າຕົງກັນຫຼາຍປານໃດເນາະ. ເຮົາຂຽນ 51 ກ່ອນ ແລ້ວກະຕາມດ້ວຍຮາກຂັ້ນສອງ ປຶບ ອອກຢູ່ 7.141 ແມ່ນບໍ່? ສະແດງວ່າໃກ້ຄຽງແມ່ນບໍ່? 7.141 ໂອເຄເນາະ ເບິ່ງນຳກັນເນາະ ຕາມຢູ່ໃນໜ້າຈໍໂທລະສັບແບບນີ້ 7.14142.8 ຍາວໄປເນາະ ບໍ່ສິ້ນສຸດແມ່ນບໍ່? ສຳລັບວິທີນີ້ ຂ້າພະເຈົ້າບໍ່ຂໍຢືນຢັນວ່າມັນຈະຖືກ 100% ເນາະ ພຽງແຕ່ວ່າມັນໃກ້ຄຽງ ຄືໃກ້ຄຽງທີ່ສຸດເນາະ ຄືອອກຢູ່ 7.142 ຖ້າວ່າເຮົາຈັກຄິດໄລ່ໄລ່ ມັນກໍອອກຢູ່ 7.141 ແມ່ນບໍ່? ສະນັ້ນຖືວ່າວິທີນີ້ກໍໃກ້ຄຽງເນາະ ໃກ້ຄຽງກັບເອົາໂທລະສັບ ຫຼືວ່າເອົາຈັກຄິດໄລ່ນີ້ຄິດໄລ່ເບິ່ງເນາະ. ສະນັ້ນວິທີນີ້ສາມາດໄປນຳໃຊ້ໄດ້ໃນກໍລະນີສຸກເສີນ ຫຼືວ່າໃນກໍລະນີທີ່ເຮົາບໍ່ມີໂທລະສັບໃຊ້ເນາະ. ສົມມຸດວ່າເສັງ ຫຼືວ່າກວດກາຈັ່ງຊີ້ເນາະ ອາຈານບໍ່ໃຫ້ໃຊ້ໂທລະສັບ ເຮົາກໍສາມາດໃຊ້ວິທີໃນການຄິດໄລ່ໄດ້ຄືກັນເນາະ. ຖ້າວ່າຄລິບວິດີໂອນີ້ເປັນປະໂຫຍດ ກະລຸນາກົດໄລ ກົດແຊ ຫຼືວ່າກົດ Subscribe ເພື່ອຈະຕິດຕາມວິດີໂອໃນຄັ້ງຕໍ່ໄປເນາະ.